Chào bạn, hôm nay là chuẩn bị Tết Lao, nên là ở Lào có cái lễ hội gọi là lễ hội đua thuyền, được tổ chức thường xuyên hàng năm. Đây là cảnh chuẩn bị Tết Lao rất vui, rất đẹp. ມາພໍ້ກັນໃນຮອບຊິງເນາະ ຕິດຕາມຊົມຕາມເຊຍນຳກັນ. ໄດ້ ບ້ານພັກສຸກພະພອນ ມາໃນນາມເຈົ້າຂອງແຊ້ມ 3 ປີຊ້ອນແລ້ວ ທັງເຜົ່າກະຕູ ໃນນາມຮອງແຊ້ມ ປີນີ້ຕິດຕາມ Đây là mấy người đẹp của Lào đây bạn này. ຊິຍ້າຍມືບໍ່? Đây. Đấy, đây là toàn là hoa hậu, hoa khôi người đẹp của Lào. Đó. ທັງສອງທີມນີ້ເພິ່ນໄດ້ກະກຽມແລ້ວ ທາງຄະນະກຳມະການເພິ່ນໄດ້ຕຽມມາ. ສະນັ້ນຝາກໃຫ້ຜູ້ຊົມຜູ້ເຊຍມາຊົມມາເຊຍກັນໄດ້. Người đẹp của Lào. ການແຂ່ງຂັນຊຸດນີ້ເປັນຄູ່ທີສາມຂອງການແຂ່ງຂັນເພື່ອເກັບທີມທ້າຍ. ຝາກໃຫ້ບັນດາທ່ານຜູ້ຊົມຜູ້ເຊຍ ຫຼາຍທ່ານກຳລັງຍ່າງເຂົ້າມາທະຍອຍທະຍອຍເນາະ. ເລີ່ມມີຜູ້ຊົມຜູ້ເຊຍ. Đây là những cái người ủng hộ, hỗ trợ. Đây, khi nào có người đến ủng hộ tiền thì họ sẽ lên đây chụp ảnh. ເຂົ້າຮ່ວມໃນການສະແດງສິນຄ້າທຸກສ່ວນຂອງບໍລິສັດຄຸນສຸບິນ. Đồng thời là những người đẹp của Lào sẽ lên chụp ảnh cùng. Đây. Rất vui. Ui, có ai ủng hộ 5 triệu rồi. 5 triệu kíp đấy. Có người ủng hộ 5 triệu kíp đấy. Nè. ສະບາຍດີເນາະ. ມາເຂົ້າຮ່ວມໃນການຈັດງານວາງສະແດງສິນຄ້າຕ່າງໆ. ເນາະ ຖືວ່າເປັນເອກະລັກບໍ່ຄືໃຜ ແລ້ວກໍບໍ່ມີໃຜຄື ໂດຍສະເພາະແມ່ນອາຫານພື້ນເມືອງເນາະ ແບບດັ້ງເດີມ. ຕອນນີ້ເຮືອທັງສອງທີມກຳລັງເຂົ້າສູ່ຈຸດປ່ອຍ ເຮືອກາບເຈັດສີພາຍ ເປັນການພົບກັນລະຫວ່າງບ້ານພັກສຸພາພອນ ພົບກັບເຜົ່າກະຕູ ເຈົ້າຂອງແຊ້ມ ແລະ ຮອງແຊ້ມ ປີນີ້ ຄວາມສຸກຄວາມເຊຍກໍຖືວ່າແໜ້ນໜາພໍສົມຄວນ ອັນນີ້ກໍດີ. ໄດ້ ອະນາໄມຄວາມສະອາດນຳກັນເນາະ ນຳສະໂລແກນທີ່ເພິ່ນວ່າ ບຸນສົ່ງເຮືອ ຂີ້ເຫຍື້ອບໍ່ໃຫ້ຕົກດິນເນາະ. ຜ່ານມາທັງສອງທີມນີ້ເຄີຍເຈີກັນມາແລ້ວວ່າຊັ້ນ ແຕ່ປີນີ້ບໍ່ສາມາດວ່າແມ່ນໃຜເຂົ້າສູ່ເສັ້ນໄຊກ່ອນໝູ່ສຳລັບສອງທີມ. ປີຜ່ານໆມາເຄີຍມາເຈີຫຼາຍຮອບຫຼາຍແລ້ວ ບໍ່ເຄີຍຊະນະໃຜວ່າຊັ້ນ ບໍ່ເຄີຍຍອມໃຜ. Các bạn thấy gái Lào đẹp không? Rất đẹp đúng không? ເປັນການດຸເດືອດ. ສະບາຍດີ ສະບາຍດີ ນ້ອງງາມ. ຂໍໃຫ້ຝາກທ່ານຜູ້ຊົມຜູ້ເຊຍມາຊົມຜູ້ເຊຍກັນໄດ້ຄືສຳລັບທັງສອງທີມ. ເຮືອນພັກສຸພາພອນ ພົບກັບເຜົ່າກະຕູ. ຄັນນັບມາບໍ່ຖ້ວນແລ້ວ ທັງສອງທີມເຄີຍເຈີມາແລ້ວທັງຫຼາຍຮອບ ແຕ່ວ່າປີນີ້ມາອີກ ບໍ່ຜິດກັນດອກ ແຕ່ວ່າ Rất đẹp, rất vui phải không các bạn? ສຳລັບສອງກຳລັງ ຖ້າໃຜໄປກ່ອນແມ່ນຜູ້ນັ້ນ ຈາກໃຈຄົນຈົນດັ່ງຂ້າ ບໍ່ມີໃຜ. ເອົ້າ ເກມກິລາຊະນະກັນ ຄວາມສຳພັນຍັງຄືເກົ່າເພິ່ນວ່າເນາະ ກໍຖືວ່າເປັນຄູ່ປັບຕະຫຼອດການ ລະຫວ່າງບ້ານພັກສຸພາພອນ ພົບກັບເຜົ່າກະຕູ ໃນຮອບແລກ ທັງເຜົ່າກະຕູຊິລ້າງຕາລ້າງແຄ້ນໄດ້ຫຼື